ນີ້ສະຖານີວິທະຍຸກະຈາຍສຽງແຫ່ງຊາດ ກະຈາຍສຽງຈາກນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານຟັງຂ່າວ, ຂໍ້ຂ່າວສຳຄັນມີດັ່ງນີ້. ເມື່ອວັນທີ 22 ເດືອນ 8 ປີ 2026 ຂອງມື້ວານນີ້ ມີໂຈນສອງຄົນເຂົ້າໄປປຸ້ນຄຳຢູ່ທີ່ຮ້ານຄຳບ້ານຈອມທອງ ເມືອງຄຳ ແຂວງຊຽງຂວາງເທົ່ານັ້ນ. ຫຼັງຈາກສອງຄົນນີ້ແມ່ນໃສ່ຊຸດສີດຽວກັນ, ໃສ່ຊຸດສີດຳຄືກັນ, ໃສ່ໝວກກັນນັອກກະດຳສີດຳຄືກັນ, ຕ່າງແຕ່ວ່າຜູ້ໜຶ່ງໃສ່ເກີບຜ້າ, ຜູ້ໜຶ່ງໃສ່ເກີບແຕະ, ແຕ່ມີປືນຜູ້ໜຶ່ງ, ຜູ້ໜຶ່ງມີຄ້ອນຕີ, ຈຶ່ງໄດ້ເຂົ້າບຸກລຸກໄປທຸບຕີຮ້ານຄຳໃຫ້ມັນແຕກຮຽບຮ້ອຍແລ້ວ. ຫຼັງຈາກນັ້ນໂຈນກໍຮຸບເອົາຄຳ, ຈັກແມ່ນສ້ອຍ, ຈັກແມ່ນແຫວນ, ຈັກແມ່ນປລັກແຂນ, ຈັກແມ່ນອີ່ຫຍັງຕ່າງໆ, ແມ່ນຮຸບໃສ່ກະເປົາສີດຳເປັນຮຽບຮ້ອຍ. ເຈົ້າຂອງຮ້ານກໍເປັນຕາຢ້ານຕາກົວ, ເປັນການແຕກຕື່ນ. ແລ້ວໝູ່ເຈົ້າຂອງຮ້ານຜູ້ນັ່ງຢູ່ທາງຂ້າງເບື້ອງຂວາ ແມ່ນບໍ່ເວົ້າບໍ່ວ່າ, ບໍ່ຢ້ານບໍ່ກົວ, ຜູ້ໃສ່ເສື້ອແຂນສັ້ນສີຟ້າ ແມ່ນນັ່ງຢູ່ໜ້າຕາເສີຍ, ບໍ່ເວົ້າບໍ່ວ່າ, ບໍ່ຢ້ານບໍ່ກົວ, ບໍ່ຈຳເປັນຕາແຕກຕື່ນ. ຫຼັງຈາກນັ້ນແລ້ວ, ຫຼັງຈາກໂຈນເອົາຄຳເປັນຮຽບຮ້ອຍແລ້ວ, ໄດ້ຂີ່ລົດຈັກສອງຄົນເຂົ້າໄປດຳດຽວ ໄປຫຼົບໜີເປັນຮຽບຮ້ອຍ. ເຈົ້າຂອງຮ້ານຈັ່ງໄດ້ງຸ້ມງວາໃຊ້ປືນລົມ ແລ້ວກໍຍິງນຳກົ້ນ, ຈັກຍິງບໍ່ຍິງກໍບໍ່ຮູ້ຄືກັນ. ສະນັ້ນແລ້ວແມ່ນເປັນຮຽບຮ້ອຍກັນແລ້ວ, ໄປວັບອອດລອດ, ເຫັນແຕ່ກົ້ນ, ເຫັນແຕ່ຄວັນລົດເທົ່ານັ້ນ. ເຖິງຢ່າງໃດກໍຕາມ, ຂໍຝາກເຕືອນບັນດາພໍ່ແມ່ພີ່ນ້ອງປະຊາຊົນທົ່ວປວງຊົນ, ບໍ່ວ່າແຕ່ແມ່ຄ້າຊາວຂາຍຢູ່ຕະຫຼາດຕະລີ ຫຼືຈະຂາຍລົດຂາຍລາງ, ບໍ່ວ່າແຕ່ຢູ່ສະຖານທີ່ຂາຍເງິນຂາຍຄຳ, ຢູ່ໃສກໍແລ້ວແຕ່, ຈົ່ງມີສະຕິລະວັງຕົວຫຼາຍຂຶ້ນກວ່າເກົ່າ. ທີ່ນີ້ສະຖານີວິທະຍຸກະຈາຍສຽງແຫ່ງຊາດ ກະຈາຍສຽງຈາກບ້ານຈອມທອງ ເມືອງຄຳ ແຂວງຊຽງຂວາງ. ສຳລັບຂ່າວພາກນີ້ຈະສິ້ນສຸດລົງພຽງເທົ່ານີ້. ຕໍ່ໄປເຊີນເຈົ້າຂອງຮ້ານຢູ່ທີ່ບ້ານຈອມທອງອ່ານສະບາຍດີຈົບຂ່າວ.